ມາພີ່ນ້ອງມາ ທັກທາຍ ກາບທັກທາຍພີ່ນ້ອງ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນບ່າຍໆ ພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນ. ຕອນນີ້ບ່າວລີເນາະ ຢູ່ເຮືອນສາວແຕວ ພີ່ນ້ອງເອີຍເນາະ ແວະເຂົ້າມາຊື້ກັບເຂົ້າກັບນ້ຳມາຝາກທາງຊ່າງເພິ່ນກ່ອນ. ຢູ່ບໍ່ ເຮັດຢູ່ບໍ່ ຫຼືວ່າຈັ່ງໃດເນາະ? ມາແລ້ວພັດສະໝ້ອຍສະໝີຢູ່ພີ່ນ້ອງເອີຍເນາະ ບໍ່ມີຮອດໃຜມາ. ສະບາຍດີເດີພີ່ນ້ອງເດີ ສະບາຍດີ ຍາມບ່າຍໆເນາະ ເບິດສູ່ຄູ່ສູ່ຄົນ. ກໍບ່າວລີຊິມາເວົ້າເລື່ອງໄຟຟືນໄຟຟ້າ ມີມື້ນັ້ນພີ່ນ້ອງສົ່ງເຂົ້າມາຫຼາຍ ຫຼາຍ ຫຼາຍແຮງເນາະພີ່ນ້ອງເນາະ. ຊ່າງບໍ່ມາບໍ່? ກ່ອນ ສະບາຍດີເດີເຈ້ແຕວເດີ. ຮັລໂຫຼ ຮັລໂຫຼຢູ່ ຈ໊າເອ. ອັນນີ້ ນີ້ ລຸງໃຫ້ນີ້ ລຸງ ເຂົ້າຈີ່ປາເຕກິນບໍ່ນີ້? ສັ່ງມິດກັບເພິ່ນກ່ອນ. ອັນນີ້ລູກ ເຂົ້າຈີ່ປາເຕນີ້ ຈ້າກ່ອນ ຈ້າກ່ອນລູກ ຈ້າກ່ອນ ຈ້າ. ເອົາ ດຽວຊິໃຫ້ ເອົາໂລດ ເອົາໂລດ ໄປກິນໂລດໄປ. ເຢັບ ຕົບມື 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 ຕົບມື. ສັ່ງມິດກັບເພິ່ນກ່ອນ ໄຄຢູ່ດອກພີ່ນ້ອງເອີຍເນາະ. ກິນບໍ່? ກິນ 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 ກິນລູກ ກິນ ກິນ ກິນ. ເຜັດບໍ່? ເອົາ ວັນນີ້ຈັ່ງບໍ່ເຜັດ. ເອົາວ່າ ໂອເຄ ໂອເຄ. ນີ້ ຊື່ຫຍັງເກາະ? ຊື່ຊີ ສີໄຊເດ້ເນາະ. ນະ ສີໄຊ ສີໄຊ. ມາທວງເອົາເງິນວະ? ມາທວງເອົາເງິນແຫຼະ ເຈົ້າທາຍບໍ່ຖືກ ກໍມາທວງເອົາເງິນນຳແດ່ນີ້. ເອົາມາໂລດ 50 ພັນບໍ່ ເຮົາເວົ້າກັນມື້ນະ. 50. ມາ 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 ມີບໍ່? ນີ້ເຈົ້າຮອດບໍ່ຮອດບໍ່ຮູ້. ຮະ? ຮອດບໍ່ຮອດບໍ່ຮູ້. ມື້ນັ້ນ ເພາະວ່າມື້ນັ້ນແຫຼະ ນີ້ພີ່ນ້ອງເອີຍ ທາຍກັນເດ້ ເອົາລົດຈັກມາມື້ນະ ທາຍກັບສາວແຕວເດ້ວ່າ ຖ້າວ່າສາວແຕວທາຍຖືກ ບ່າວລີຊິໃຫ້ລາວ 50 ພັນ ຖ້າລາວທາຍຜິດແຫຼະ ບ່າວລີຊິເອົາເງິນນຳລາວ 50 ພັນ ລາວຕ້ອງເອົາເງິນໃຫ້ບ່າວລີ. ມື້ນີ້ສາວແຕວທາຍບໍ່ຖືກເດ້ຊັ້ນນະ. ພີ່ນ້ອງເອີຍ ເບິ່ງກ່ອນ ຖາມອີ່ຫຼີ ເສຍໃຈບໍ່ ເຫັນບໍ່ແມ່ນຂອງຕົວເອງມື້ນີ້? ຮະ? ອັນຕົວນີ້ໃໝ່ນະ. ບໍ່ເສຍໃຈ. ເຫັນວ່າ ຊ້ຳມົກຊ້ຳໃຈ. ບໍ່ ບໍ່ໄດ້ເສຍໃຈຫຼອກວ່າ. ເພາະບ່າວລີກະເນາະ ພີ່ນ້ອງເອີຍ ກໍຢາກໃຫ້ໄດ້ຢູ່ ເຮັດໄດ້ຊັ້ນນະ ມັນບໍ່ແມ່ນຂອງເຈົ້າ. ຢາກໄດ້ຫຳມາກິນ. ຖິ້ມແລ້ວ ຖິ້ມແລ້ວ. ພີ່ນ້ອງເອີຍ ອົດເອົາຈັກມື້ໜຶ່ງ ມັນກໍຊິມາເປັນຂອງເຈົ້າເອງດອກ ສາວແຕວເດີ ສາວແຕວ. ເອົາ ຈັບແປະ ແປະໄວ້ລຸ່ມມັນກໍໄດ້. ໂອເຄ ເພິ່ນບໍ່ໃຫ້ໜີບແມ່ເພິ່ນ. ໂອ້ຍ ອ່ອນແທ້. ເອົາຕົວນີ້. ໂອເຄ ພີ່ນ້ອງເນາະ. ເຫັນແລ້ວລະວ່າເປັນຂອງໃຜ? ລຸ້ນຢູ່ບໍ່ມື້ນະ? ລຸ້ນ ບໍ່ໄດ້ລຸ້ນຊ້ຳ. ເອົ້າ ຊື່ ໆ ລຸ້ນວ່າເຮົາຊິກັບເຂົ້າມາບໍ່? ບໍ່ໄດ້ເວົ້າ ບໍ່ໄດ້ລຸ້ນບໍ່? ບໍ່. ໂອ້ຍ ເຮົາຮູ້ແລ້ວວ່າແມ່ນຂອງເຮົາ. ເອົາ ເຈົ້າຄືທາຍຂອງເຈົ້າຊະ? ອ້າວ ກໍດຳນ້ຳໄປນຳກັນແຫຼະ. ເອີຍ ພີ່ນ້ອງເອີຍ ເອົາ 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 ກັບມາເວົ້າເລື່ອງ ວ່າແມ່ຮ້າງລູກໜຶ່ງ ເຮົາກໍຮູ້ແລ້ວ ແຕ່ເຮົາກັບ ບໍ່ ຄັນເຈົ້າຮູ້ເຈົ້າຕ້ອງທາຍ ເຈົ້າຈະເວົ້າຄືກໍໄດ້ ເຈົ້າບໍ່ຈັກຫັ້ນແຫຼະ. ເຈົ້າບໍ່ຈັກຫັ້ນແຫຼະ ເຈົ້າບໍ່ຈັກ ເຈົ້າກໍວ່າເຈົ້າບໍ່ຈັກກໍ ໂອເຄ ພີ່ນ້ອງເອີຍ ບ່າວລີມາກັບຊິມາເວົ້າເລື່ອງໄຟນີ້ ແວະເຂົ້າມາ ຊິມາເວົ້າເລື່ອງຟືນເລື່ອງໄຟສາວແຕວ ເພາະວ່າພີ່ນ້ອງຫຼາຍຄົນວ່າ ບ່າວລີເປັນຄົນປະສານງານເອງ ຄືບໍ່ຈັດການໃຫ້ໂລດວ່າຊັ້ນເນາະ. ເພາະວ່າໜຶ່ງມານີ້ ສາວແຕວກໍຮູ້ດີເດ້ ຜູ້ມາເກັບໄຟຫັ້ນນະ ວ່າລາວເປັນໃຜກັບໃຜ ວ່າລາວເປັນໃຜແນວໃດຈັ່ງໃດ. ລາວກໍຄົນລຶ້ງເຄີຍຢູ່ໃນບ້ານນີ້ ລາວກໍເປັນຄົນມາເກັບໄຟ ແຕ່ບ່າວລີໃຫ້ສາວແຕວຖາມ. ແຕ່ວ່າຖ້າວ່າມັນມີບັນຫາອີ່ຫຼີ ບ່າວລີຊິຖາມໃຫ້ ບ່າວລີຊິຈັດການໃຫ້ດອກ ບໍ່ຍາກດອກຕອນນີ້. ແຕ່ກໍໃຫ້ສາວແຕວຖາມເບິ່ງກ່ອນ ເພາະວ່າສາວແຕວກໍຮູ້ຈັກກັບລາວດີ ລາວມາເກັບໄຟຕະຫຼອດ ເປັນຄົນໃນບ້ານນີ້ຫັ້ນນະ. ແຕ່ເບີຫັ້ນບ່າວລີບໍ່ຈື່ ຈັກຊິແມ່ນເບີໂຕໃດ ມັນເບີບໍ່ໄດ້ແມມຊື່ລາວໄວ້ ອຶກກະທຶກ ຫາຍໄປເບິດເລີຍ. ເບີຊ່າງທີ່ມາເອົາໄຟເຂົ້າຫັ້ນ ພີ່ນ້ອງເອີຍເນາະ. ມີແຕ່ລາວມາແບບນີ້ ເຈົ້າກໍຖາມລາວນີ້ເດີ. ໂດຍ. ຖາມໃຫ້ໃໝ່ນີ້ເດີ. ຄັນວ່າມັນບໍ່ໄດ້ ເຮົາຊິຈັດການ ເຮົາຊິຖາມໃຫ້ວ່າ ມັນເປັນຫຍັງ ມັນຄືເປັນອັນນີ້ ໄຟນີ້ນະ ເຮົາຊິຖາມລາວໃຫ້. ກໍລຸງຜູ້ມາເກັບໄຟຫັ້ນ ເພິ່ນກໍວ່າບອກຢູ່ ບອກຫຼາຍເທື່ອແລ້ວ. ບອກການໄຟຟ້າຫັ້ນບໍ່ ຜູ້ນັ້ນຫັ້ນບໍ່? ໂດຍ. ຜູ້ລາວມາດຶງໃຫ້ຫະ. ໂດຍ. ຕ້ອງເອົາໝໍ້ແປງຕ່າງຫາກກັບວັດໄດ໋ພີ່ນ້ອງ ອັນດຽວກັນມັນບໍ່ໄຫວຕິ. ເພິ່ນອາດຈະບໍ່ວ່າງໄດ໋ ປະເດັນໜຶ່ງ ເພາະວ່າມັນຫຼາຍທາງໄປເດ້. ຄຸຍກັນໄວ້ຕອນນັ້ນກໍວ່າຊິມາ ລາວວ່າຊິມາໄປໃສ ເອົາຊິມາຕິດດອກໄຟໃຫ້ ລາວກໍບໍ່ມາເລີຍ. ມິດເລີຍ. ມິດອິມຊິມ ລາວວ່າຊິແຖມດອກໄຟໃຫ້ດອກໜຶ່ງດອກວ່າຊັ້ນ ມິດອິມຊິມ ບາດບໍ່ມາໃກ້ເລີຍ. ກັບລາວຊິດຶງໄຟເຂົ້າໃຫ້ ລາວເວົ້າ ຊິດຶງໄຟເຂົ້າເຮືອນໃຫ້ ແລ້ວຈ້ອຍມິດສະໝ້ອຍສະໝີເນາະ. ເຫັນບໍ່ມາໃກ້ເລີຍບາດທີນີ້. ງາມແລ້ວລູກເອີຍ. ງາມແລ້ວ. ເປັນຍັງແວ່ນເດ້ພີ່ນ້ອງເອີຍເນາະ. ຕົກລົງເຈົ້າຊິເປັນຜູ້ຊາຍຫຼືຜູ້ຍິງໃຫຍ່ມາ? ຢາກໃຫ້ເປັນລູກຄຸນແມ່. ຊິເອົາຜົວຫຼືຊິເອົາເມຍ? ພີ່ນ້ອງເອີຍ ຊ່າງໄປໃສຈັ່ງບໍ່ມາມື້ນີ້? ໄປດອງ. ໂອ້ ຄືວ່າລາວມານີ້ໝໍ່ໆແລ້ວ ບໍ່ລີເບິ່ງໝໍ່ຊິແລ້ວແລ້ວ. ເຫັນເພິ່ນບອກວ່າໃນຕອນແລງເພິ່ນຊິມາ. ຊິມາຊ່ວງແລງພຸ້ນເນາະ. ໂດຍ. ພີ່ນ້ອງເອີຍເນາະ ໃຜໄວລຸ້ນມາແຕ່ໃສ? ນຳບ້ານນີ້ແຫຼະ. ໄວລຸ້ນໃນບ້ານນີ້ບໍ່? ໂດຍ. ຕັດໄປທາງນັ້ນກໍເຫັນຫຼັງຄາວັດເພິ່ນມຸງກໍໝໍ່ໆແລ້ວພີ່ນ້ອງເອີຍເນາະ. ເຫຼື້ອມມາບໆຢູ່ ກໍສົມກັບວັດຢູ່ ໝໍ່ໆກໍຊິແລ້ວແຫຼະ ບໍ່ແມ່ນໝໍ່ ກໍໄດ້ເຄິ່ງໜຶ່ງ ປະມານເຄິ່ງໜຶ່ງເພິ່ນມຸງ ພີ່ນ້ອງເນາະ. ກໍເຂົ້າທ່າຢູ່ທາງນັ້ນກໍໄດ້. ອີກ 3 ມື້ຄືຊິແລ້ວ. ງົບຈັກມີທັງໃຜທັງຢານີ້ ມີຫຼັກໆ ເຫັນແຕ່ບໍ່ຕຽງມັ້ງມາ ກັບບໍ່ຍາວເພິ່ນເອົາປູນມາມອບວ່າຊັ້ນ. ຈັກເພິ່ນຈ້າງເທົ່າໃດບໍ່ຈັກເນາະ ບໍ່ໄດ້ຖາມເດ້ ບໍ່ລີກໍເລີຍ. ໂອເຄ ພີ່ນ້ອງ ກິນເຂົ້າທ່ຽງແລ້ວບໍ່ທ່ານເຈົ້ານະ? ກິນແລ້ວ. ກິນກັບຫຍັງ ໄດ້ຫຍັງກິນ? ກິນໝີ່ ກິນເຂົ້າກັບໝີ່. ໝີ່ມາແຕ່ໃສ? ໝີ່ບໍ່ລີຫັ້ນແຫຼະ. ໝີ່ໃຫ້ແຕ່ມື້ນັ້ນບໍ່? ໂດຍ. ຍັງຮ້ອນ. ເອົາໄວ້ກິນແລ້ວແຫຼະອັນນີ້ເດີ ກັບເຂົ້ານີ້ໄວ້ກິນໂລດ. ໂດຍ. ເອົາມາຝາກເຈົ້າຫັ້ນແຫຼະ ວ່າຕະກີ້ກໍວ່າຊ່າງຢູ່ ກໍມາສູ່ຊ່າງກິນວ່າ. ເພິ່ນຊ່າງລາວກໍກິນບໍ່ຫຼາຍດອກ ສອງແມ່ລູກລາວມາບໍ່ມາຊ້ຳນີ້ ພີ່ນ້ອງເອີຍ. ບໍ່ໃຫ້ລຸງມາແຕ່ງເພດບໍ່? ເບິ່ງ ຊິເຍືອງເບິ່ງນີ້ມາ ມາພີ້ມາ ເບິ່ງລຸງເບິ່ງນີ້ ເບິ່ງ ມາເຍືອງເບິ່ງແມ່ນໄດ້ມາ ໃຫ້ລຸງເຍືອງເບິ່ງໄດ້ມາ. ກໍຊົງໆຄືຢູ່ເດ້ເຮີ້ຍ ໃຫຍ່ມານີ້ເຮີ້ຍ ຕາຍຄັກບາດນີ້ ມືໄມ້ອ່ອນພໍແຮງອີກແລ້ວ ຕາຍແລ້ວຕົວເອງ. ມີແວວແຕ່ນ້ອຍ ເນາະ ຍັງແວ່ນໄດ໋ພີ່ນ້ອງເອີຍ. ຊິເອົາຜົວມາລ້ຽງແມ່ໄດ້ບໍ່? ພີ່ນ້ອງເອີຍ ບ່າວໄລກໍມາ ບ່າວໄລມາແລ້ວບໍ່? ຄືເຫັນບ່າວໄລແວບໆຢູ່ນີ້ບໍ່? ມາແລ້ວ. ພີ່ນ້ອງເອີຍ ມີແຕ່ຕິດຕາກະໂລແລ້ວນີ້ກໍໂອເຄແລ້ວຕິ ເຮືອນເຈົ້າກໍບໍ່ມີຫຍັງຕິບັດນີ້ເນາະ. ໝົດແລ້ວ. ພີ່ນ້ອງເອີຍ ມີແຕ່ຫາມື້ຂຶ້ນເທົ່ານັ້ນແລ້ວ ແລ້ວວ່າແລ້ວເດ້. ມັນກໍຈົບບໍລິບູນຊ່ຳນີ້ແລ້ວ ພີ່ນ້ອງເອີຍ. ມີແຕ່ຄັນວ່າຢາກໃຫ້ມັນຄັກກະຫາເງິນມາຕິດແອ ຕິດເພດານ. ບໍ່ເປັນຫຍັງ. ອັນນີ້ມັນຂອງເຮົາເອງດອກໂຕນີ້. ຂອງເຮົາຢາກເຮັດເອງ ມັນກະ ມັນຮອດໜ້າຮ້ອນແລ້ວເດ້ ແຕ່ວ່າເຮົາຢາກເຮັດຫັ້ນນະ. ກໍຕິດໄປນີ້ນະ. ບໍ່ຫາກໍໄດ້. ມັນສິດຂອງເຮົານະ ຄັນເຮົາມີເງິນເຮົາຢາກຕິດກໍຕິດ 10,000 ກວ່າບາດ ພໍໃຫ້ລູກໃຫ້ເຕົ້າເຢັນ ມັນຮອດໜ້າຮ້ອນແລ້ວເດ້. ມີພັດລົມຢູ່. ຖ້າບໍ່ມີເງິນກໍບໍ່ຈຳເປັນ. ໂດຍ. ນະ ພັດລົມມາແຕ່ໃສ? ບຸນຊື້ໃຫ້. ຊື້ໃຫ້ແລ້ວບໍ່? ໂດຍ. ກັບດຶງຟືນດຶງໄຟເຂົານີ້ແຫຼະ ເຮືອນລາວນີ້ກໍໄດ້ ພີ່ນ້ອງເອີຍເນາະ. ກັບພໍ່ແມ່ລາວກໍສຳໝ້ອຍເລີຍບໍ່? ເພິ່ນກໍບໍ່ໄດ້ມາໃກ້ມາທັດເລີຍບໍ່ ດຽວນີ້ກໍໄດ້? ໃຊ້ໄມ້ເຮົາໄປໃຊ້ ນີ້ແລ້ວຢູ່ນີ້. ໄປແລ້ວໄປເລີຍເນາະ ທາງລາວກໍໄດ້ ທາງປະຕູກໍໄດ້ ຄື ບໍ່ເຫັນເລີຍ. ຊ່າງເປັນແທ້ ລາວບໍ່ໄດ້ຂ່າວ ລາວໄປຢູ່ກັບເມຍລາວບໍ່ ຫຼືວ່າແນວໃດ? ຢູ່ກັບນີ້ ກັບເມຍເພິ່ນຢູ່ນະ ກັບຜູ້ເກົ່າຫັ້ນ. ໂດຍ. ພໍໄດ້ຂ່າວຢູ່ຕິ? ໂດຍ. ໄອ້ຄິດຮອດເມຍກໍບໍ່ບອກຕູ້ເອີຍ ບອກກໍຈະດີກວ່າ ຊິໄປຫາລູກຫາເມຍກໍຊິມີໄປວ່າຊັ້ນເດ. ໂອ້ໂຫ ແຕ່ມື້ແລກແລ້ວ. ລາວເວົ້າຄືຊື່ນະນີ້ ຜົວໃຜເມຍມັນກໍຄິດຮອດແຫຼະ. ກໍບໍ່ຕິແຫຼະ ກໍບໍ່ຕິເພິ່ນ. ຄົນເຄີຍມີຄູ່ເນາະ ຄົນເຄີຍມີຄູ່ແລ້ວມາຢູ່ຄົນດຽວ ດຽວດາຍຈັ່ງໃດຈັ່ງໃດຜູ້ໃດ. ສາວແຕວກໍຍັງຊິເອົາອີກແລ້ວບໍ່ແມ່ນບໍ່? ບໍ່. ກໍໄດ້ຂ່າວຢູ່ໃດ໋. ໄດ້ຂ່າວວ່າເຈົ້າຊິມີຜູ້ບ່າວແລ້ວບໍ່ແມ່ນບໍ່? ບໍ່ ບໍ່ທັນມີ. ຄືເຫັນບ່າວຕຽງເວົ້າຢູ່ມື້ນີ້ວ່າ ເຫັນເພິ່ນເວົ້ານຳຄລິບ ເພິ່ນວ່າ ຫຍອກຫຼິ້ນ ມີແຟນແລ້ວວ່າຊັ້ນ. ຫຍອກຫຼິ້ນ. ຫາມ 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 ຈະເອ ຫູຫູ ຫູຫູ ຮິວຮິວ ເອີຍ ເພື່ອນ I love you I love you I love you. ຕັ້ງແຕ່ເລີ່ມບໍ່ທັນມີເຮືອນມີຊານ ຈົນເຮືອນແລ້ວກໍຍັງໄຄແດ່ແຫຼະ ດຽວນີ້ພີ່ນ້ອງ ໄຄແດ່ ໄຄແດ່ແຫຼະ ເພິ່ນຍັງຫຼິ້ນຍັງອໍແອນຳແດ່ ແຕ່ກີ້ນີ້ ໂອ້ຍ ເຫັນພໍຊິແລ່ນເນາະ. ໂດຍ. ພີ່ນ້ອງເອີຍ ເພິ່ນແຊວຊື່ເວົ້າ ເພິ່ນວ່າຈະມີເມຍບໍ່ ເພິ່ນບໍ່ມີເມຍ ເພິ່ນວ່າຈະມີແຟນ ບໍ່ໄດ້ມີບໍ່ ເພິ່ນເວົ້າຫຍອກຊື່ບໍ່ ຫຼືວ່າແນວໃດ? ໂດຍ. ຢາກມີກໍເອົາໂລດ ແຕ່ບໍ່ມີໃຜເວົ້າຫຍັງດອກ ມີໃຜຮ້າຍດອກ ໄດ້ ຊີວິດເຈົ້າເດ້. ເອົາ ອັນນີ້ເລື່ອງຈິງເດ້ນີ້ ກໍບໍ່ມີໃຜຕິໃຜຕຽນດອກ ຊີວິດຄູ່ ແຄ່ນັ້ນ ຄັນຊິເອົາກໍຫາເອົາຄົນຄືໆແດ່ ຄືເວົ້າກັນຫັ້ນແຫຼ້ວເນາະ. ກໍບໍ່ຫາບອກຫຼາຍດອກ ລາວກໍເປັນເອື້ອຍວາລີແລ້ວວ່າຊັ້ນຊະ ພີ່ນ້ອງ. ຄືສາວແຕວນີ້ກໍໄດ້ຜ່ານປະສົບການມາຫຼາຍກວ່າວາລີ ບໍ່ຕ້ອງນັບດອກ. ປະສົບການລາວຫຼາຍຢູ່ ກໍມີແຕ່ເບິ່ງເອົາຫັ້ນແຫຼ້ວ ອັນແນວໃດມັນດີມັນບໍ່ດີກໍໄດ້ ພີ່ນ້ອງເອີຍເນາະ. ແຕ່ກໍກະວ່າຊິເອົາຢູ່ແມ່ນບໍ່? ຕອບຍາກຢູ່ ຫຼອກຖາມກັນ ຕອບຍາກຢູ່. ຄັນຕອບຍາກແບບນີ້ນີ້ເອົາຢູ່ ວາລີເບິ່ງນີ້ ຍັງເຫິງ ເອົາຢູ່ ແຕ່ວ່າຈັກ ຈັກປີ ມື້ໃດ ມື້ອື່ນມື້ຮືນີ້ບໍ່ ຫຼືວ່າເດືອນໜ້າ ຫຼືວ່າແນວໃດກໍຈັ່ງບໍ່ຈັກນຳຕອນນີ້. ໃຫ້ລູກໃຫຍ່ກ່ອນ. ລູກແຮ່ງບໍ່ມັກ ຢ້ານຄົນອື່ນຊິມາຍາດຄວາມຮັກຈາກເພິ່ນ. ຄັນວ່າເຈົ້າອົດໄດ້ກະ ເປັນໄປໄດ້ກະໝໍຫຳນີ້ໃຫຍ່ເປັນບ່າວໄປຫຍັງໄປແຮ່ງດີ ສົມມຸດວ່າຫັ້ນນະ. ຄັນວ່າສົມມຸດວ່າອົດໄດ້ ຄັນວ່າອົດບໍ່ໄດ້ກະເບິ່ງຜູ້ຊິມາລ້ຽງລູກຊ່ອຍເຮົາຫັ້ນແຫຼະພີ່ນ້ອງເນາະ. ບໍ່ແມ່ນຊິມາຊ່ອຍລູກຜ່ານນຳເຮົາອີກ ກໍບໍ່ແມ່ນອີກ ໂຕນີ້ກໍໄດ້. ເພາະວ່າບັກຫຳນີ້ກະຍັງນ້ອຍຢູ່. ພໍ່ມາຢູ່ກໍມັນກໍຈັກຊິເປັນແນວໃດນະ ພໍ່ກໍຖືກຄົນດີກໍໂອເຄຢູ່ ແລກໆອາດຊິດີຢູ່ດອກ. ເຫິງໄປພຸ້ນແຫຼະ ບໍ່ເກີນ 5 ເດືອນຄົນເຮົາ ມັນບໍ່ໄວປານນັ້ນລະຫວາ. ບໍ່ ເຂົາຮັກເຮົາບໍ່ເກີນ 5 ເດືອນ ຫຼັງຈາກຫັ້ນເຂົາກໍປ່ຽນຮ່າງ ຮັກໜ້ອຍລົງຊິບໍ່? ປ່ຽນຮ່າງ. ຄົນໃນບ້ານໃນຊ່ອງເຈົ້ານີ້ກໍມີບໍ່ ຄົນຢາກມາໂອ້ມາລົມອັນນີ້ ແຕ່ວ່າເວົ້າເລື່ອງຈິງຊະ ບໍ່ ມີ ບໍ່ໄດ້ມີບໍ່? ເພາະວ່າຄົນນຳບ້ານບາລີ ຄັນສົມມຸດວ່າເປັນແມ່ຮ້າງແມ່ໝ້າຍ ເຂົາເຈົ້າແບບຢາກມາຫຼິ້ນມາຫົວມາແອ່ນມາຫຍັງນຳຊີ້ນະ ມັນກໍຫຼາຍຄືທາງບ້ານນີ້ກະ ເຮົາບໍ່ມັກ ອັນນີ້ ຜູ້ໃດກະວ່າຊິຈີບເຮົາ ບລັອກຖິ້ມ. ເພິ່ນມາຫຼິ້ນມາຫົວມາກິນເຫຼົ້າກິນເບຍນຳແມ່ນຫຍັງຊີ້ນະ. ບໍ່ມີ. ເຂົາຮູ້ວ່າເຮົາບໍ່ມັກກິນເຫຼົ້າກິນເບຍ ແລ້ວກໍບໍ່ມັກເສເພ. ຄັດຢາກນອນ ຄັດເອົາເລີຍນະ. ຈັກໜ້ອຍລຸງເມືອປ້າດອກ ຈັກໜ້ອຍລຸງກໍຊິໄປປ້າແລ້ວ ບໍ່ຢູ່ເຫິງດອກ. ຜູ້ໃດຊິຢາກຢູ່ນຳເດ້ບໍ່? ປີນແລ້ວ. ມາ ບໍ່ກິນບໍ່ເຂົ້າຈີ່? ເຂົ້າຈີ່ບໍ່ຢາກຊ່ຳບໍ່? ໂອ້ຍ ນອນກິ້ງເກືອກໄວ້ກ່ອນກວ່າ. ພີ່ນ້ອງເອີຍ. ກໍຖືວ່າສຳເລັດແລ້ວເນາະ ສຳເລັດເສັດສິ້ນແລ້ວພີ່ນ້ອງເອີຍ. ໂທ້ ເວົ້າກັນໄປກັນມາຈົນ 4-5 ເດືອນແລ້ວບໍ່ຈັກ ມາເຫັນກັນນີ້ບໍ່ ເຈ້ແຕວບໍ່? 5 ເດືອນແລ້ວ. ແມ່ນບໍ່? 5 ເດືອນແລ້ວບໍ່? ຄືຊິຫ້າລະ ເຮົາເຈີກັນນີ້. ໂດຍ. ຂ້ອຍເບິ່ງຢູ່ມື້ນະ ພີ່ນ້ອງເນາະ ແຕ່ເດືອນ 10. ເຫັນຢູ່ບໍ່ຄລິບແລກເຈົ້ານະ ອັນຄລິບນຳຊ່ອງບໍ່ຕຽງນະ? ໂດຍ. ພີ່ນ້ອງເພິ່ນເບິ່ງລ້ານປາຍແຫຼະ ປາດໂທ້ ພີ່ນ້ອງເອີຍເນາະ. ໂດຍ. ຖືວ່າພີ່ນ້ອງໃຫ້ຄວາມສົນໃຈຫຼາຍແຮງອີ່ຫຼີ ເຈ້ແຕວຫັ້ນ ຫຳເອີຍ. ຝ່າມືໃສ່ຈັກບາດນີ້ນະ. ຄັດໄດ້ຄັດເອົາແທ້ບໍ່? ຄັດແມ່. ໂສແມ່. ຢາກໃຫ້ແມ່ຫຼິ້ນນຳ ບໍ່ມີຜູ້ຫຼິ້ນນຳ. ບໍ່ຕິແລ້ວເດັກນ້ອຍເນາະ ກຳລັງຮຽກຮ້ອງຄວາມສົນໃຈ ພີ່ນ້ອງ ກຳລັງຮຽກຮ້ອງຄວາມສົນໃຈ ໃຫ້ແມ່ສົນໃຈ ເປັນເລື່ອງທຳມະດາແຫຼະ. ກັບນີ້ແຫຼະ ເລື່ອງຟືນເລື່ອງໄຟເຈົ້ານີ້ແຫຼະເດີ. ນີ້ກໍຍາມໃດເພິ່ນມາເກັບໄຟຊະ ເພິ່ນເກັບເຫິງເຕີບແລ້ວບໍ່? ເພິ່ນເກັບເຫິງຢູ່. ດຽວກໍມາເກັບອີກນີ້ ຄົນເກົ່າຫັ້ນເຫລາະ ພໍ່ລຸງຄົນນັ້ນເຫລາະວະ? ໂດຍ. ເຈົ້າຖາມລາວ ລາວກໍໂຍນໄປພຸ້ນວ່າ ທາງພຸ້ນບອກຢູ່ ເພິ່ນບອກແລ້ວເພິ່ນວ່າ ແຕ່ວ່າທາງນັ້ນກໍບໍ່ມາຊິຕິ. ໂດຍ. ບອກໃຫ້ລາວມາແລ່ນນີ້ ເຮົາໄດ້ເຮືອນເຮົາແລ້ວໄດ໋ນີ້ຊິດອກ ເຮົາມາເຂົ້າໄດ້ນີ້ ມາດຶງໃຫ້. ແຕ່ຕອນນັ້ນເພິ່ນບອກເພິ່ນຊິດຶງໃຫ້ຟຣີໄດ໋ພີ່ນ້ອງເອີຍ ດຶງເຂົ້າເຮືອນຟຣີ ຊິຍ້າຍມາໃຫ້ເບິດແຫຼະ. ໃຜເຮັດໄດ້ ສົມມຸດວ່ານຳບ້ານ ສົມມຸດເພິ່ນບໍ່ມາເຮັດໃຫ້ ຄືຊິບໍ່ມີ. ແລ້ວເພິ່ນມາຈັບດຶງເຂົ້າໃຫ້. ສຳລັບບ່ອນນັ້ນນະ ນ້ອງຊາຍບາລີເຮັດໄດ້ຢູ່ ບ່າວຄຳຫະ ຜູ້ບ່າວໄດ້ນັ້ນກໍໄດ້ ໃຫ້ຜູ້ບ່າວນີ້ບໍ່ມາເຮັດໃຫ້ສາວແຕວ ຈັ່ງບໍ່ເສຍເງິນບໍ່? ມາມັນກໍຕ້ອງໃຫ້ນ້ອງມັນອີກ ກະບາບມັນອີກ ມາບັກໄກໆຫັ້ນກໍໄດ້. ເປັນຊ່າງໄຟໄດ້ເບິດ ແປງຟົງແປງໄຟ. ຜູ້ບ່າວໄດ້ເອົາບໍ່? ບໍ່. ນ້ອງຊາຍຂ້ອຍນີ້. ເຈົ້າຊ່າງບໍ່ຢາກໄດ້ແທ້? ບໍ່ຢາກໄດ້. ເປັນທັງຊ່າງຟືນ ຊ່າງໄຟ ຊ່າງເຮັດເຮືອນເຮັດຊານໄດ້ເບິດ. ແປງແມ່ຮ້າງແມ່ໝ້າຍກໍໄດ້. ເອົາ ແປງຢຽວຢາຈິດໃຈເດ້ ໃຫ້ມັນດີຂຶ້ນເວົ້າ. ໄດ້ ຢ້ານເຈີຄົນບໍ່ດີ. ຮັບປະກັນໃຫ້ ນ້ອງຂ້ອຍນະ ບໍ່ເກີນ 2 ເດືອນ ອອກລາຍ ຮັບປະກັນໃຫ້ຢູ່ຈັກ 2-3 ເດືອນ. ບໍ່ຮອດ 5 ເດືອນຄືເຈົ້າເວົ້າໄດ໋. ໂອເຄ ພໍໄດ້ລຸກໄປປະຊະແລ້ວບັດນີ້ເດີ. ຍົກໂປ້ໃຫ້ ຍົກໂປ້ very good very good. ລຸງຊິພາໄປວຽກຢູ່ ນີ້ແລ້ວແວະມາຢ້ຽມເລັກໆນ້ອຍໆ ນີ້ກໍໄປແລ້ວບັດນີ້. ໄປຫາສົ່ງໄອ້ນ້ອງບໍ່? ບໍ່ໄດ້ໄປດອກ ມັນມີ ຂ້ອຍມີວຽກໄປຢູ່ ມັນໄກໂພດພຸ້ນກໍໄດ້. ຢາກນອນຊັ້ນບໍ່? ມາ ມາຢູ່ນຳມາ. ເບິ່ນ ເບິ່ນ ເບິ່ນ. ມາ ແມ່ເອົາໜຶ່ງ. ໂອເຄ ຊັ້ນລຸງເມືອປະແລ້ວເດີ ຊັ້ນເດີ ລຸງໄປປະແລ້ວເດີ. ເອົາແຕ່ໃຈຕົວເອງໄດ້. ບາຍບາຍ ບາຍບາຍ. ໂອເຄ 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 ໄປແລ້ວ ໄປແລ້ວ ໄປແລ້ວ. ເປີດໄດ້ຢູ່ບໍ່ເຮືອນເຈົ້າ? ເບິ່ງທາງໃນກ່ອນໜ້ອຍໜຶ່ງ. ສາວແຕວເປີດໃຫ້ພີ່ນ້ອງເອີຍເນາະ. ທາງນອກເພິ່ນລາວຕິດມາຮອດພີ້ແລ້ວເດ້. ຍັງອີກໜ້ອຍດຽວໜຶ່ງ ອັນນີ້ກໍສະແດງວ່າແລ້ວລະຕິທາງໃນ. ລາວລັອກທາງໃນພຸ້ນບໍ່? ແລ້ວ ແລ້ວລະວ່າ. ຮຸ້ຍ ຄືມີທາສີຕົວນີ້ອີກ. ອັນທາບໍ່ທັນແລ້ວຊ້ຳ. ເຈົ້າໄປຢູ່ນຳລູກໂລດໄປ ບໍ່ເປັນຫຍັງ ຈັກໜ້ອຍຊັອກ. ເປັນທາສີຕົວນີ້ໃຫ້ພ້ອມ ງາມເດ້ນີ້. ເປັນການອອກແບບດີ. ນີ້ພີ່ນ້ອງເອີຍ ໃສ່ຢາແນວໄວ້ແລ້ວ ຍັງເຫຼືອແຕ່ຕົວນີ້ໜ້ອຍໜຶ່ງ. ນີ້ ໂອ້ ຈັ່ງພໍລາວຈັ່ງທາບໍ່ແລ້ວ ລາວຊິເຮັດສີຕົວນີ້ຂຶ້ນອີກໜ້ອຍໜຶ່ງ ທາສີຕົວນີ້ຂຶ້ນ ເຫັນບໍ່ ເຫັນບໍ່ ໂອເຄ ໂອເຄ ໄຫ້ຢູ່ຊັ້ນ ຢາກນອນລະ ລູກກໍໄດ້ ໂອເຄ ໂອເຄ ໄຫ້ບໍ່ຢຸດບໍ່ຢ່ອນ ໂອເຄ ປະມານນີ້ແຫຼະພີ່ນ້ອງ ກໍໜ້າຊິພໍເຫັນແຫຼະ ເຮືອນສາວແຕວເນາະພີ່ນ້ອງເນາະ. ໄປ ບ່າວລີຂໍໂຕເດີນທາງຈົບກ່ອນເນາະພີ່ນ້ອງເນາະ ຊິມີວຽກໄປຕໍ່ຢູ່ ບ່າວລີກໍໄດ້ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຊົດຊ່ອຍເຮືອນເຈ້ແຕວ ຫຼືວ່າສາວແຕວ ຫຼືວ່າສາວຈ້ອຍເຮົານີ້ແຫຼະ ຈົນແລ້ວເສັດສິ້ນເນາະ ທາງບ່າວລີກໍມີຢູ່ ກະຫຼາຍສິ່ງຫຼາຍຢ່າງເປັນສົມທົບ ເຮັດ ບ່າວລີ ສ່ວນຕົວບ່າວລີຫັ້ນບໍ່ແມ່ນສົມທົບ ຂໍໂທດ ອັນດຶງໄຟ ແລ້ວກະອັນຊື້ໄດມາໃຫ້ ແລ້ວກະເຮັດກຳແພງນີ້ ສ່ວນຂອງບ່າວລີຫັ້ນ ແລ້ວກະຂອງຍິກໆຍ່ອຍໆ ກໍມີຫຼາຍຢ່າງຢູ່ເນາະ ທີ່ຊ່ອຍສາວແຕວເຮົານີ້ ພີ່ນ້ອງ ກໍສົມທົບກັນເນາະ. ເອົາ ກໍຂອບບຸນຂອບຄຸນທຸກການຊ່ວຍເຫຼືອເນາະ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ສົມປາດຖະໜາ ໃຫ້ສົມປາດຖະໜາທຸກສິ່ງທຸກຢ່າງ ຢ່າເຈັບຢ່າຈົນເດີ ສາທຸເນາະ. ຜູ້ໃຫຍ່ໃຈດີທີ່ຊົດຊ່ອຍສາວແຕວ ແລ້ວກໍຊ່ອຍອີກຫຼາຍໆເຂດ ຫຼາຍໆຄອບຄົວເນາະ. ເອົາ ຢູ່ດີມີແຮງ ພີ່ນ້ອງ ບ່າວລີຂໍໂຕຈົບຄລິບ ໄປວຽກໄປງານຕໍ່ ບາຍບາຍພີ່ນ້ອງ ເຈີກັນ ໂດຍໆ.